ບໍ່ວ່າບົດຮຽນສຸດທ້າຍທີ່ສາວຄູສອນມື້ນີ້ວ່າຈັ່ງໃດ? ເລີກໄດ້ ພາກັນກັບບ້ານດີໆເດີ. ເປັນຈັ່ງໃດກັນຄຳ ຮ້ອງເພງມ່ວນບໍ່? ມ່ວນຫວາ? ກັບມາບ້ານແລ້ວຕ້ອງຊ້ອມຮ້ອງຫຼາຍໆເດີລູກເດີ. ແສງອະລຸນ. ສະບາຍດີວັນດີ. ສະບາຍດີ. ເປັນຈັ່ງໃດ ໄປທາງໃດມາທາງໃດ ຄືມາຮອດພີ້? ໂອ້ຍ ກໍມາຕາມວຽກຕາມງານຫັ້ນລະ. ນຶກວ່າຊິບໍ່ຈື່ກັນແລ້ວ. ເປັນຫຍັງຊິບໍ່ຈື່? ພໍດີມີພະຍາດໄຂ້ຫວັດສັດປີກລະບາດຢູ່ແຖວນີ້ ກໍເລີຍໄດ້ມາ. ພະຍາດໄຂ້ຫວັດສັດປີກ ຢູ່ບ້ານເຮົານີ້ຫວາ? ແຕ່ລະບາດຢູ່ບ້ານປ່າໄຜ່ພຸ້ນ. ແຕ່ບ້ານທົ່ງແຍ່ເຮົານີ້ກໍນອນຢູ່ໃນຂອບເຂດ 5 ກິໂລແມັດ ທີ່ພວກເຮົາຕ້ອງໄດ້ລະວັງໄພ ກໍເລີຍໄດ້ມາ. ຊິຫາໄດ໋ນີ້. ຫາອີ່ສັງ? ຊິຫາໃຫ້ພາໄປເຮືອນນາຍບ້ານ. ເຮືອນນາຍບ້ານ? ໄດ້ບໍ່ລະ? ໂອ້ ເຈົ້າ ເຈົ້າ ໄດ້ ໄດ້ ຖ້າບຶດດຽວເດີ. ຄຳຫຼ້າ. ຄຳຫຼ້າ ສາວຄູຝາກວຽງຄຳເມືອບ້ານນຳເດີ. ໂດຍ. ສາວຄູຊິອອກໄປວຽກບຶດໜຶ່ງ. ວຽງຄຳ ກັບບ້ານນຳເອື້ອຍຄຳຫຼ້າເດີລູກ. ໂດຍ. ໃສວ່າບໍ່ທັນໄດ້ແຕ່ງງານ? ອໍ ບໍ່ແມ່ນ ລູກຫຼານຂ້າງບ້ານຮັກແພງກັນຊື່ໆ. ວ່າ ອໍ ໄປໆໆ ຊັ້ນ ເຊີນ ເຊີນ ເອົາ. ຂອບໃຈເອື້ອຍຄຳຫຼ້າ. ເອີ ເອື້ອຍເມື່ອຍເດີ. ໂອ້ໂຫ ເປັນໃຜນໍນີ້ເນາະ? ອ້າວ ອໍ ລູກມາແລ້ວຫວາ? ມື້ນີ້ສາວຄູສອນຫຍັງລູກແດ່? ເລື່ອງພະຍາດໄກ່ຂອງພໍ່ອີກບໍ່? ໂດຍ. ສາວຄູເດ້ຊັ້ນລູກ ເພິ່ນໄປໃສ? ໄປນຳໝູ່. ໝູ່ຢູ່ໂຮງຮຽນຫັ້ນບໍ? ບໍ່ ໄປນຳໝູ່ຜູ້ຊາຍ ຂີ່ລົດໃຫຍ່ໄປ.